ຂໍ້ທີຫ້າ 朗读短文 ຝຶກອ່ານອອກສຽງ. 我的中国朋友立明在我们学校学习日语。 ລີໝິງ ໝູ່ຄົນຈີນຂອງຂ້ອຍ ລາວຮຽນພາສາຍີ່ປຸ່ນຢູ່ໂຮງຮຽນຂອງພວກຂ້ອຍ. 他才学了三个多月。 ລາວຫາກະຮຽນໄດ້ 3 ເດືອນປາຍ. 我以为他学了一年多了。 ຂ້ອຍຄິດວ່າລາວຮຽນຮອດປີປາຍແລ້ວ. 他日语说得很流利。他告诉我他的学习方法。 ລາວເວົ້າພາສາຍີ່ປຸ່ນຫຼ່ຽນໄຫຼ. ລາວບອກຂ້ອຍວິທີຮຽນຂອງລາວ. 就是每天念十几分钟的课文，听半个小时的课文录音，做一个多小时的作业。 ທຸກໆມື້ກໍແມ່ນອ່ານບົດຮຽນລະ 10 ປາຍນາທີ, ຟັງເທັບບັນທຶກສຽງບົດຮຽນເຄິ່ງຊົ່ວໂມງ, ເຮັດວຽກບ້ານຊົ່ວໂມງປາຍ. 还跟一个日本朋友聊半小时天。 ຍັງລົມກັບໝູ່ຄົນຍີ່ປຸ່ນຄົນໜຶ່ງ ລົມກັນເຄິ່ງຊົ່ວໂມງ. 我也要用他的方法学习汉语。 ຂ້ອຍກໍຊິເອົາມາໃຊ້ຮຽນພາສາຈີນແບບວິທີຮຽນຂອງລາວ.